ລວຍ ແລະ ໝັ້ນຄົງທາງການເງິນ. ເງິນເປັນສິ່ງທີ່ຈຳເປັນທີ່ຊ່ວຍໃຫ້ເຮົາມີຄວາມໝັ້ນຄົງທາງການເງິນ. ເຮົາສາມາດໃຊ້ເງິນໃນການຈ່າຍໃນສິ່ງທີ່ຈຳເປັນເຊັ່ນ ຄ່າອາຫານ, ຄ່າເຊົ່າ, ຄ່ານ້ຳຄ່າໄຟ ແລະ ຄ່າຮັກສາພະຍາບານ. ເງິນຍັງຊ່ວຍໃຫ້ເຮົາວາງແຜນການເງິນໃນໄລຍະຍາວໄດ້ເຊັ່ນ ການຖອນເງິນສຳລັບການກະສຽນ ຫຼື ລົງທຶນເພື່ອອະນາຄົດ. ຄວາມໝັ້ນຄົງທາງການເງິນເປັນໜຶ່ງໃນປັດໄຈສຳຄັນທີ່ສົ່ງຜົນຕໍ່ຄຸນນະພາບຊີວິດຂອງເຮົາ. ການມີຄວາມໝັ້ນຄົງທາງການເງິນໝາຍເຖິງການມີຊັບພະຍາກອນທີ່ພຽງພໍໃນການຕອບສະໜອງຄວາມຕ້ອງການພື້ນຖານ, ການວາງແຜນສຳລັບອະນາຄົດ ແລະ ການຈັດການກັບເຫດການທີ່ບໍ່ຄາດຄິດໄດ້ຢ່າງມີປະສິດທິພາບ. ເຊິ່ງຄວາມໝັ້ນຄົງທາງການເງິນເປັນກຸນແຈສຳຄັນທີ່ເຮັດໃຫ້ເຮົາສາມາດໃຊ້ຊີວິດໄດ້ຢ່າງມີຄວາມສຸກ ແລະ ບໍ່ຕ້ອງກັງວົນກ່ຽວກັບບັນຫາທາງການເງິນ. ການສ້າງ ແລະ ຮັກສາຄວາມໝັ້ນຄົງທາງການເງິນບໍ່ແມ່ນສິ່ງທີ່ເກີດຂຶ້ນພຽງຢ່າງດຽວ.